ບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ. ກະຍິນດີເຂົ້າສູ່ຊ່ອງຂອງສະໜົກສາວລາວເຮົາຄືເກົ່າອີກແລ້ວເນາະ. ມື້ນີ້ທາງສະໜົກກໍໄດ້ເດີນທາງມາຫາທາງສາວໂສດ, ເຊິ່ງວ່າເພິ່ນກໍເປີດໃຈມາໄດ້ສອງມື້ແລ້ວ ພໍ່ແມ່ພີ່ນ້ອງເອີຍ. ກະຫຼາຍຄົນກໍຄອມເມັນເຂົ້າມາຫາທາງສະໜົກເນາະ, ກະສົນໃຈທາງເພິ່ນ ແລ້ວກະສ່ວນຫຼາຍກະມີຄົນທັກເຂົ້າມາຂໍທາງເຟສທາງລາຍເອື້ອຍເພິ່ນຢູ່, ແຕ່ກະທາງສະໜົກກໍໄດ້ແຈ້ງໄປລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ແຕ່ກະມີຮູ້ເນາະ ຫຼາຍໆຄົນກະແຊັດເຂົ້າມາຫາທາງເພິ່ນມີໄດ້, ກະເລີຍພາທາງສະໜົກນີ້ເດີນທາງມາຫາທາງສາວໂສດ, ພາມາສຳພາດ ຫຼືວ່າມາຖາມເພິ່ນເນາະ, ທາງເຟສທາງລາຍເພິ່ນມີບັນຫາ ພໍ່ແມ່ພີ່ນ້ອງເອີຍ. ກະກ່ອນອື່ນຈະເຂົ້າໄປໂອ້ໄປລົມໄປສອບຖາມທາງສາວໂສດ, ກະຢ່າລືມກົດໄລກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ທາງສະໜົກແດ່ເດີເນາະ. ກະສິ່ງສຳຄັນກະຢ່າລືມເບິ່ງໂຄສະນາໃຫ້ທາງສະໜົກແດ່, ກະເພື່ອມີກຳລັງຈິດກຳລັງໃຈໃນເຮັດຄລິບຕໍ່ໆໄປ ພໍ່ແມ່ພີ່ນ້ອງເອີຍ. ກະເວົ້າຫຼາຍຢ່າຍຫ່າງເນາະ, ກະເດີນທາງເຂົ້າໄປໂອ້ໄປລົມທາງເອື້ອຍເພິ່ນ ເພື່ອບໍ່ເປັນການຊັກຊ້າເສຍເວລາຂອງສາວໂສດເຮົາ. ເພິ່ນກະຫາກະມາແຕ່ທາງຕະຫຼາດຕະຫຼີ ພໍ່ແມ່ພີ່ນ້ອງເອີຍ, ທາງສະໜົກມານັ່ງຖ້າເພິ່ນກະເປັນຊົ່ວໂມງພຸ້ນ. ອັນນີ້ກະທາງເຮືອນສາວໂສດເດີ ພໍ່ແມ່ພີ່ນ້ອງເດີ, ເພິ່ນຢູ່ກັບຫຼານເພິ່ນສອງຄົນ. ສະບາຍດີເດີເອື້ອຍເດີ. ສະບາຍດີ ສະບາຍດີນ້ອງ. ໂດຍ ມາອີກເປັນຄັ້ງທີສອງເນາະ. ໂດຍ ແຕ່ກະຫຼາຍມື້ແລ້ວເນາະ, ສາມມື້ແລ້ວບໍ່ ແຕ່ເປີດໃຈ? ສາມມື້ມາແລ້ວເດ້ ແຕ່ເປີດໃຈ. ໂດຍ ແລ້ວກະເດີນທາງມາເນາະ, ຕະກີ້ວ່າຈະມາແຕ່ 10 ໂມງພຸ້ນແຫຼະ ແຕ່ເອື້ອຍມີວ່າງ ຄືວ່າໄປຕະຫຼາດບໍ່? ຂ້ອຍລົງຕະຫຼາດ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ ຕອນທ່ຽງນີ້ຍັງບໍ່ໄດ້ກິນ. ໄດ້ບໍ່ໄດ້ກິນເຂົ້າເຊົ້າມື້ເຊົ້ານີ້? ເຊົ້ານີ້ຫະ ຂ້ອຍບໍ່ສະບາຍແດ່ ຂ້ອຍກໍເລີຍຈີ່ເຂົ້າຈີ່ກິນ. ເຂົ້າຈີ່ຖ້າໄຂ່. ໂດຍ ແຊບໄດ໋ ແບບນັ້ນກິນເຂົ້າເຊົ້າເນາະ. ແມ່ນ ເອົາຖ້າໄຂ່ຊະໜ່ວຍໜຶ່ງ. ຫຼັງຈາກເປີດໃຈໄປແລ້ວ ກະໄດ້ຄົນແຊັດເຂົ້າມາໂອ້ມາລົມຢູ່ບໍ່? ບໍ່ໄດ້ມີໃດ໋ ບໍ່ໄດ້ເຫັນ. ຄືວ່າຄົນສົນໃຈເຈົ້ານັ້ນຫຼາຍໆລະ. ໂດຍ ມີແຕ່ຜູ້ວ່າເປັນຕາແພງໜ້າຮັກ. ໂອ້ຍ ຢາກເຫັນເດ້ເນາະ. ໂດຍ ຂ້ອຍມັນບໍ່ເຫັນໃນໂທລະສັບຂ້ອຍນະ ບໍ່ໄດ້ເດ້ງອີ່ຫຍັງໃນເຟສ ໃນອັນນັ້ນ ລາຍກໍບໍ່ໄດ້ເດ້ງຂຶ້ນ. ຫຼາຍຄົນກະຄອມເມັນມາ ແລ້ວກະສອງຄົນນະ ກໍຄືແບບວ່າແຊັດມາຫາທາງສະໜົກນີ້ແຫຼະ ສົນໃຈທາງເຈົ້າ ຢາກໄດ້ທາງລາຍ ເອົາເຟສເຮີກະມີເຫັນ ເອົາເຟສເຮີຫັ້ນນະ. ຈັກເປັນຫຍັງເລີຍເຟສເຈົ້າກະ ແຕ່ມື້ນັ້ນເຮົາກໍພິມເຂົ້າໄປຢູ່ ພໍແຮງເພິ່ນເຫັນຫັ້ນເດ້ ຕອນເຮົາມື້ມາຫາເຈົ້າ. ຄືເບົາແຫຼະ ລາວເຮັດຫຍັງ ລາວເປັນຫຍັງເກາະ ຂ້ອຍ ຈັກເດ້ ບາງໜ່ວຍກໍຂຶ້ນໄວ ຄືຂອງເຮົານະຂຶ້ນຊ້າ. ຂອງຂ້ອຍກໍຈະວ່າຄືຂອງເຈົ້າ ກໍຈັກມັນຂຶ້ນຊ້າ ເນາະ. ກໍຄືແບບສະຖານະຫົວໃຈນີ້ຍັງວ່າງເນາະ? ຍັງວ່າງ ເປີດຮັບສະເໝີແມ່ນບໍ່? ໂດຍ ໂດຍ ຄັນວ່າເພິ່ນທັກມີໄດ້ ຫຼືວ່າເພິ່ນແຊັດມີໄດ້ກໍມາຫາເຈົ້າກໍໄດ້ເນາະ? ໄດ້ ແບບມາຫຼິ້ນ ແບບເພິ່ນມາທ່ຽວລາວຫັ້ນນະ. ໂດຍ ຄັນວ່າເຫັນເຈົ້າຢູ່ໃນຄລິບນີ້ ກໍມາແວະກໍໄດ້ເນາະ. ໄດ້ ເພາະວ່າເຈົ້າເປັນຄົນເຊໂນ. ແມ່ນ ກໍແບບວ່າກາຍໄປທາງເຊໂປນກໍແວະໄດ້ເນາະ. ໄດ້ ເພາະເຮືອນເຈົ້າແຄມທາງແນມໄປກໍເຫັນສຽງລົດ. ແມ່ນ ເຮົາມາຖ່າຍຄລິບ ຫຼືວ່າຖ່າຍທຳນີ້ກໍສຽງລົດນີ້ກຶ້ງໆຢູ່. ແມ່ນ ບາງທີອາດຈະບໍ່ໄດ້ຍິນທັງສຽງເຈົ້າ ແລ້ວກໍສຽງເຮົາ. ແມ່ນ ມີແຕ່ສຽງລົດຫຼາຍກວ່າ. ເຮືອນຂ້ອຍແປະທາງເດ້. ແປະທາງອີ່ຫຼີເນາະ. ແມ່ນ ເຮືອນຂ້ອຍຢູ່ຫຼັງປ້ອມຕຳຫຼວດບ້ານຊາຍສະອາດ. ໂດຍ ໜ້າເຮືອນຂ້ອຍມີຕົ້ນມະມ່ວງ. ມາຫາໄດ້ເນາະ. ມາຫາໄດ້ ຂ້ອຍຍິນດີຕ້ອນຮັບສະເໝີ. ເຖິງຊິໜຸ່ມຫຼືຊິເຖົ້າ ຂ້ອຍກໍຍອມຮັບໄດ້ ແບບວ່າບໍ່ໄດ້ລັງກຽດດອກວ່າ ສ່ຳນັ້ນສ່ຳນີ້ ວ່າຮັບໄດ້ ຮັບໄດ້ເບິດ. ເຖິງຊິໜຸ່ມ ຫຼືເຖິງຊິເຖົ້າ. ໂດຍ ຮັບໄດ້ເບິດ. ໂດຍ ຂໍພຽງແຕ່ວ່າຮັກຈິງ. ແມ່ນ ຮັກຈິງຫວັງແຕ່ງ. ມີຫວັງຫຼອກ. ແມ່ນ ໄດ້ເມຍກໍບອກວ່າໄດ້ເມຍເນາະ. ແມ່ນ ຂ້ອຍບໍ່ເອົາຄົນມີເມຍ ຂ້ອຍເວົ້າ ໂດຍ ຄວາມຈິງເລີຍນີ້ຄ່ະ. ຄືແບບວ່າເອົາແບບໂສດ 100% ເລີຍເນາະ. ໂດຍ ໂສດຫຼືຕິດ ຫຼື ຮັບໄດ້ ຮັບໄດ້ເນາະ. ໂດຍ ຄັນຖ້າວ່າເຈົ້າໄມ່ໄປຢູ່ທາງເພິ່ນ ກໍໃຫ້ເພິ່ນມາຫາທາງເຮົາເນາະ. ແມ່ນ ແຕ່ອັນນີ້ກໍກ່ອນອື່ນ ຫຼືວ່າຢ່າທັກແຊັດ ຫຼືວ່າໂນ່ນນີ້ນັ້ນຫັ້ນນະ. ແຕ່ກໍ ໂດຍ ຄັນແຊັດໄມ່ໄດ້ກໍ ຄັນເດີນທາງມາທາງຝັ່ງລາວກໍມາຫາເອື້ອຍກໍໄດ້ເນາະ. ແມ່ນ ເອື້ອຍຍິນດີຕ້ອນຮັບ ໄປຫາມາແວ່ກິນເຂົ້າກິນນ້ຳ. ໂດຍ ຫຼືວ່າແຊັດມາທາງເຟສທາງລາຍບໍ່ໄດ້ ກໍແຊັດມາທາງສາວນົກກໍໄດ້ເດີ. ໂດຍ ມີແຕ່ວ່າ ຖ້າຮັກຈິງແທ້ຫັ້ນນະ ແຊັດມາທາງເລີກໍໄດ້. ໂດຍ ຂໍແບບວ່າຈິງໃຈ ແລະ ຕໍ່ກັນຫັ້ນນະ. ແມ່ນໆ ກໍຄືເຮົາເວົ້າແຫຼະ ຄັນວ່າໄມ່ໄດ້ເປັນຊູ້ເປັນແຟນ ກໍເປັນຄົນຮູ້ຈັກ ເປັນຄົນລຶ້ງເຄີຍກໍໄດ້ເນາະ. ແມ່ນ ເປັນພີ່ເປັນນ້ອງ ເປັນອ້າຍຮັກອ້າຍແພງ ໄປມາຫາມາແວ່ ຂ້ອຍກໍຮັບໄດ້. ໂດຍ ຄົນເຮົາກໍກ່ອນອື່ນກໍແບບເປັນພີ່ເປັນນ້ອງຫັ້ນແຫຼະເນາະ. ໂດຍ. ກ່ອນອື່ນວ່າ ແຕ່ອັນນີ້ກໍເຮົາກໍຫ້າມໄມ່ໄດ້ເນາະ ຖ້າວ່າເພິ່ນຈະເປັນແຟນກໍເປັນຄົນທີ່ວ່າເພິ່ນທັກເຂົ້າມາຫານະ. ແມ່ນ. ອາຍຸເພິ່ນກໍປະມານ 70 ທາງສະໜຸກກໍໄມ່ໄດ້ຖາມນະ ກະວ່າປະມານ 70 ເຫັນແຕ່ເພິ່ນເວົ້າວ່າປະມານ 70 ປາຍນິດໆ ອາດຈະສ່ຳອາຍຸຕູ້ກ່ອນຕິເນາະ. ແມ່ນ. ອາຍຸຕູ້ກ່ອນນີ້ປະມານຈັກສິບ? 76 77 ນີ້ແຫຼະ. ກ່ອນນີ້ 70 ຂ້ອຍເບິ່ງນີ້ໄດ໋ ແມ່ຂ້ອຍກໍຍັງ 70 ເທົ່າໃດ 77 ນີ້ແຫຼະ. 75 ແມ່ຂ້ອຍ. ອາຍຸເພິ່ນຫັ້ນນະ? ແມ່ນ ແມ່ຂ້ອຍກໍຍັງ 75 ເພິ່ນກໍຍັງໜຸ່ມ ເພິ່ນຍັງແຂງແຮງ ເພິ່ນມັກລົງທຳບຸນ ເພິ່ນຢູ່ແຕ່ວັດ. ແມ່ຂ້ອຍຫັ້ນ ແບບວ່າເພິ່ນເຮັດບຸນເນາະ. ໂດຍ. ມັກທຳບຸນ ແລ້ວກໍສີຜິວເຮົາກໍແບບວ່າມີຄືເຖົ້າ. ແມ່ນ. ແບບໜຶ່ງມາລູກເພິ່ນກໍຫາໃຫ້ເພິ່ນໃຊ້ຫັ້ນນະ. ແມ່ນ. ເພິ່ນກໍໄມ່ໄດ້ທຸກເວ ສອງມາກໍເອົາຫຼານຢູ່ເຮືອນແດ່. ແມ່ນ. ຫາກອັນ ຄືໜຸ່ມໄທເພິ່ນນີ້ນະເນາະ ອາຍຸເພິ່ນກໍສ່ຳນັ້ນແລ້ວ 70 ກໍແຮງໄມ່ໄດ້ເຖົ້າເລີຍເນາະ ປະເທດເພິ່ນ. ແມ່ນໆໆ. ຄັນປະເທດເຮົາຍັງວ່າເຮັດໄຮ່ເຮັດນາ ແມ່ນ ໄຖໄຮ່ໄຖນາ ປັ້ນກັນໄຮ່ຄັນນາ ກໍຍັງຄືເຖົ້າແດ່ເນາະ. ແມ່ນ. ກໍຄືສ່ຳນັ້ນກໍຄືເຈົ້າຮັບໄດ້ລະວ່າ? ຮັບໄດ້. ຮັບໄດ້ເນາະ. ໂດຍ. 90 ກໍຮັບໄດ້. ໄດ້. ພໍແຕ່ວ່າມາເບິ່ງກັນເນາະ. ແມ່ນ. ມາເບິ່ງໃຈ ແຕ່ວ່າຫຼາຍໆຄົນກໍຄອມເມັນເຮົາມາຫາທາງສະໜຸກວ່າ ມີແຕ່ວ່າຖ້າວ່າມາ ຫຼືວ່າຕົກລົງວ່າຄົບ ຫຼືວ່າຄຸຍ ຄັນວ່າເວົ້າເລື່ອງແຕ່ງ ເພິ່ນກໍຈະແຕ່ງໄປ. ໂດຍ. ທາງເຈົ້າເພິ່ນໄມ່ໄດ້ຄົນເນາະ. ແມ່ນ. ຢູ່ແຕ່ກັບຫຼານນ້ອຍສອງຄົນ. ຢູ່ກັບຫຼານນ້ອຍສອງຄົນ. ມື້ນີ້ເພິ່ນໄປໃສແລ້ວມື້ນີ້ນະ? ມື້ນີ້ນະ ມື້ວານນີ້ພໍ່ເພິ່ນມາຮັບເອົາເມືອບ້ານນຳພໍ່ເພິ່ນ. ວັນເສົາ ລົງເຮັດ. ວັນເສົາແລ້ວເພິ່ນມາເອົາລູກ. ໂດຍ. ແມ່ນວ່າທາງເພິ່ນກໍຄິດຮອດລູກເນາະ. ແມ່ນ. ຄັນຖ້າວ່າເພິ່ນໃຫ້ເຈົ້າໄປທ່ຽວນີ້ໄປໄດ້ບໍ່? ໄດ້. ມີຫຍັງຫຼານບໍ່? ຫຼານຂ້ອຍກໍຊິຖາມໃຫ້ພໍ່ເພິ່ນເບິ່ງໃຫ້. ພໍ່ເຂົາເນາະ. ແມ່ນ. ບາງທີກໍເພິ່ນກໍເຊີນເຈົ້າໄປທ່ຽວຫັ້ນແຫຼະເນາະ. ໂດຍ. ຂໍພຽງແຕ່ຜູ້ຮັບເຮົາໄດ້ຫັ້ນເນາະ. ແມ່ນ. ຮັບໄດ້. ລົດເພິ່ນກໍອາດຈະໄມ່ໄດ້ຍິນສຽງເດີພໍ່ແມ່ພີ່ນ້ອງ. ຂໍໂທດຂໍອະໄພຫຼາຍໆເດີ ເຮືອນຂ້ອຍມັນແປະແຄມທາງ ມັນສາຍທາງເລກ 9. ອັນນີ້ຍັງໄມ່ໄດ້ບີບແກ ຄັນບີບແກນີ້ແຮງເນາະ. ແມ່ນ ແຮງບໍ່ໄດ້ຍິນເລີຍ. ມື້ນີ້ກໍວ່າງແດ່ທາງສະໜຸກ ກໍເລີຍແບບວ່າແລ່ນມາຫາທາງເອື້ອຍ. ໂດຍ. ໂທຫາມື້ເຊົ້ານີ້ມີວ່າງບໍ່? ຫາກນອກຈາກໄປຕະຫຼາດແລ້ວ ໄມ່ໄປທາງໃດບໍ່? ບໍ່ ຂ້ອຍບໍ່ມັກໄປໃສ ຂ້ອຍຫາ ໄປສົ່ງຫຼານໄປໂຮງຮຽນແລ້ວກັບມາ ຂ້ອຍກໍມາເຮັດວຽກເຮັດງານຢູ່ໃນເຮືອນ ໂດຍ ຊັກຜ້າຊັກຜ່ອນ ຖູເຮືອນຖູຊານ ວຽກຜູ້ຍິງເຮົານີ້ແຫຼະ. ໂດຍ. ຫຼັກໆກໍຂ້ອຍເປັນແມ່ເຮືອນເດ້. ໂດຍ. ຂ້ອຍ ຢູ່ຜູ້ດຽວເນາະ. ແມ່ນ ໂດຍ ຢູ່ດຽວ. ມື້ຄືນນີ້ຫຼານນ້ອຍບໍ່ໄດ້ຢູ່ນຳ ກໍນອນຄົນດຽວ. ກໍຄິດຈະໄດ້ຄູ່ມາຢູ່ບໍ່? ກໍຢາກຄິດຢູ່ ເວລາຫຼານນ້ອຍບໍ່ໄດ້ຢູ່ກໍເຫງົາຢູ່ ຂ້ອຍກໍມີແຕ່ເອົາແຕ່ໂທລະສັບກັບເປີດຕູ້ຟັງເພງແຫຼະ ພໍໄດ້ເປັນເພື່ອນຂ້ອຍ ພໍໄດ້ຫຼັບ ພໍມີເຫງົາເນາະ. ແມ່ນ ພໍບໍ່ໄດ້ເຫງົາ. ໜຸ່ມຄົນເລີກະທັກເຂົ້າມາຫາເອື້ອຍເພິ່ນແດ່ເດີ ມາໂອ້ມາລົມທາງເອື້ອຍເພິ່ນແດ່ ເພາະວ່າເອື້ອຍເພິ່ນນະໂສດສະໜິດ ໂສດ 100%. ແມ່ນ ຂ້ອຍໂສດ 100%. ທາງເອື້ອຍເພິ່ນກໍພ້ອມສ້າງພ້ອມສາ. ໂດຍ. ຄັນວ່າ ຄັນໄດ້ຜູ້ເຂົ້າມາດາມໃຈຂອງເຈົ້ານີ້ ເຈົ້າຈະຄົບກັບລາວນັ້ນຈັກເດືອນຈັກປີເອີຍ? ຄົບເບິ່ງອັນ ເບິ່ງໃຈກັນຫັ້ນນະ. ເບິ່ງໃຈກັນນະ. ໂດຍ. ຂ້ອຍວ່າເນາະ ຄັນສົມມຸດວ່າເຫັນກັນກະຍັງບໍ່ຢາກຄິດວ່າຊິເອົາປຸບປັບຫັ້ນນະເນາະ. ໂດຍ. ເຮົາກະຍັງ ແມ່ນ ປະມານໂອ້ລົມກັນຫັ້ນນະ ວ່າຈັກເດືອນຈັກປີ ແບບວ່າເຈົ້າຈະສຶກສາດູໃຈກັນກັບໜຸ່ມທີ່ວ່າທັກແຊັດເຂົ້າມາຫາທາງເຈົ້າ. ສົມມຸດວ່າຄັນທາງຜູ້ຊາຍເວົ້າກ່ອນເນາະວ່າ ອ້າວ ວ່າເບິ່ງໃຈກັນໄປປະມານປີ ຫຼືວ່າ 7-8 ເດືອນ ກະໂອເຄແມ່ນບໍ່? ໂດຍ. ສູ່ຄົນສູ່ອັນເບິ່ງໃຈກັນ ແລ້ວກະສຶກສາວ່ານິໄສໃຈຄໍຄົນໃດເປັນແບບໃດ ວ່າໃຈຮ້ອນຫຼືໃຈເຢັນຫັ້ນນະ. ໂດຍ. ຄືນິໄສຂ້ອຍ ຂ້ອຍເດີ ຂ້ອຍເວົ້າອອກໄປນີ້ ນິໄສຂ້ອຍມັກ ເປັນຄົນມັກເວົ້າໂປກ ແລະມີຕະຫຼົກເຮຮາ ຂ້ອຍເວົ້າແຫຼະແບບ ດີ. ແມ່ນ ຂ້ອຍຮ້າຍແນວນີ້ແຫຼະ ດີດຽວນີ້ ນິໄສຂ້ອຍຫັ້ນ. ໂດຍ. ອັນນິໄສຂ້ອຍນະ ຄັນກິນເຂົ້ານະ ກິນແບບໃດຂ້ອຍກໍກິນລະ ກິນໄດ້ ບໍ່ໄດ້ຕິ. ແນວຢູ່ແນວກິນຂ້ອຍກິນແບບງ່າຍໆເລີຍນະ ແບບສະບາຍນະ ແບບບໍ່ໄດ້ຍາກ. ໂດຍ. ບໍ່ໄດ້ຕ້ອງການແບບວ່າໄປກິນອາຫານບຸບເຟຢູ່ໃນຮ້ານຢູ່ໃນຫຍັງ ບໍ່. ຂ້ອຍມັກກິນອາຫານບ້ານໆ ແກງໜໍ່ໄມ້ບໍ ຕຳບັກຫຸ່ງບໍ ແບບນີ້ບໍ ແລ້ວກະຕົ້ມຫອຍ ແກງກົບ ແກງຂຽດ. ແມ່ນໆ ອາຫານເລີຍ ຂອງໂປດຂ້ອຍຫຼັກໆ. ໂດຍ ອາຫານບ້ານເຮົາກໍສ່ຳນັ້ນແຫຼະເນາະ. ແມ່ນ. ຖ້າວ່າສົນໃຈກະເບິ່ງໃນຄລິບນີ້ໃຫ້ຈົບເດີພໍ່ແມ່ພີ່ນ້ອງເນາະ ວ່ານິໄສເອື້ອຍເພິ່ນເປັນແບບໃດ. ແຕ່ຕອນນີ້ສະຖານະເອື້ອຍເພິ່ນກໍຍັງໂສດ ເຂົ້າມາກະຍັງທັນຢູ່ເນາະ. ທັນ. ຕອນນີ້ເພາະວ່າເຮົາຍັງຫາກະເປີດໃຈ ແລ້ວກະສຶກສາດູໃຈກັນໄປເນາະ ເພາະວ່າ ແມ່ນ ຄັ້ງແລກແດ່ຫັ້ນນະ. ແມ່ນ. ຫາກະສອງມື້ສາມມື້ເອງເນາະ. ໂດຍ. ທາງເຈົ້າກໍໄມ່ໄດ້ຈຳກັດອາຍຸຄືວ່າເນາະ. ແມ່ນ. ຄືເພິ່ນຈະເຂົ້າມາອັນແຊັດຫາກັບເຈົ້ານີ້ກະ 70 ກະເຮົາກໍລອງຄຸຍເບິ່ງ. ໂດຍ. ເຂົາບໍ່ໄດ້ຖາມອາຍຸເອື້ອຍບໍ່? ກະຖາມ ຫຼາຍຄົນກະຖາມ. ເຈົ້າວ່າໃດ? ອາຍຸ 45 ປີ ແມ່ນບໍ່? ແມ່ນ. ໂດຍ. ຢ້ານວ່າສາວນົກເວົ້າຖືກ ເວົ້າຜິດນະ ຂໍໂທດ. ສາວນົກເຈົ້າເວົ້າຖືກແລ້ວ. ອາຍຸ 45 ແມ່ນບໍ່? ແມ່ນ. ຖືກ. ບາງຄົນວ່າເຈົ້າມີຮອດ ເດ້ ຂ້ອຍວ່າແລ້ວ ປະມານ 37 ວ່າ. ກໍຊິເວົ້າວ່າຮອດ 45 ເນາະ ໄປເວົ້າວ່າປະມານອັນ 37 38 ພັດ ໂອ້ຍ ເບິ່ງແລ້ວກົວຕົວເອງຫັ້ນນະ ບໍ່ໄດ້ຈຽມຕົວເອງຫັ້ນນະ ຂ້ອຍກໍເລີຍແບບ ໂດຍ. ຈັ່ງໃດ ເພາະວ່າເຖົ້າແລ້ວບໍ່ຍອມແກ່ນະ ກໍເລີຍແບບ ໂດຍ. ອາຍຸເຮົາສ່ຳໃດ ເຮົາກໍເວົ້າໄປສ່ຳນັ້ນຫັ້ນນະ. ໂດຍ. ຫາກອັນ ແບບເອື້ອຍອ້າຍນ້ອງເຈົ້ານີ້ຈັກຄົນເອີຍ? ອ້າຍນ້ອງບໍ? ເກົ້າຄົນ. ເກົ້າຄົນ. ແມ່ນ. ເອື້ອຍເປັນຄົນລູກທີເທົ່າໃດ? ຂ້ອຍ ອ້າຍທີສາມ ອ້າຍທີສອງ ທີສາມ ມັນເອື້ອຍ ຜູ້ທີສີ່ເອື້ອຍຢູ່ກຸງເທບ ຂ້ອຍຜູ້ທີຫ້າ. ຍັງມີຫຼາຍຄົນຢູ່ເນາະ. ໂດຍ. ຄົນແຕ່ກີ້ເອົາລູກຫຼາຍເນາະ. ແມ່ນ ແຕ່ກີ້ 12 ຄົນແລ້ວຕາຍ ຕາຍຫ້າ ຍັງເຫຼືອເກົ້າ ບັດນີ້ຫະ ແມ່ຂ້ອຍຫະ. ແບບເພິ່ນບໍ່ມີຢາຂອກຢາຄຸມແລ້ວວະ ແຕ່ກີ້ເນາະ. ແມ່ນ ແຕ່ຄາວໂບລານພຸ້ນ. ໂດຍ. ເກົ້າຄົນກໍແຕ່ຄາວອັນຂຽນຈົດໝາຍພຸ້ນເນາະ. ໂດຍ. ປານນັ້ນຍັງວ່າເຈົ້າອາຍຸ 37 ປີໄດ໋. ໜ້າເພິ່ນເປັນແນວໃດ? ຍັງນ້ອຍຢູ່. ເຂົາກໍຍັງເວົ້າຫຼາຍຄົນໄດ໋. ຍັງໜຸ່ມຫັ້ນນະ ແບບວ່າ ແມ່ນ ເຮົາໄມ່ໄດ້ຄິດຫຼາຍໆມາກມາຍເນາະ. ແມ່ນ. ມີແຕ່ວ່າເຮົາຢູ່ກັບລູກກັບຫຼານເຮົາໄປ. ແມ່ນ. ເອົາຫຼານຢູ່ເຮືອນ ແບບ ເວົ້າແລ້ວກໍຢູ່ຄອບຄົວເຮົາ ປັດກວາດເຮືອນຊານໜ້າບ້ານໜ້າຊ່ອງ ຂ້ອຍທຳຄວາມສະອາດ ຂ້ອຍມັກ ຫຼັກໆແລ້ວຂ້ອຍມັກເປັນຄົນມັກສະອາດ. ໂດຍ. ແຕ່ວ່າໄມ່ຄິດຫຼາຍໆເນາະ. ແມ່ນ. ບາງຄົນເພິ່ນກໍວ່າໄມ່ກ້າຄົບເຈົ້າ ແຄ່ຄອມເມັນຊື່ໆກໍວ່າໄມ່ກ້າຄົບແລ້ວວ່າ. ເປັນຫຍັງ? ສວຍຂະໜາດນີ້ ຈະຈີບໄດ້ໄໝ? ໄດ້ເນາະ. ໃຜ? ລົດໝໍລຳມາແລ້ວ. ໃຊ່ ເຈົ້າເວົ້າວ່າລາວອັນ ຫາກໍມາ. ລາວຈື່ຢູ່ບໍ່ກັບເຈົ້າ? ບໍ່ ແມ່ແໜມຊ້ຳ. ນອກເລື່ອງແດ່ພໍ່ແມ່ພີ່ນ້ອງ. ກໍຄືແນວນີ້ແຫຼະເນາະ ເຮົາມາອັບເດດ ໂດຍ ຫຼືວ່າມາຫາມາແວ່ ເຮົາກໍເວົ້າປະປົນກັນໄປຫັ້ນແຫຼະເນາະ ເຮົາໄມ່ໄດ້ຊີຣຽສ. ໂດຍ ບໍ່ໄດ້ຊີຣຽສ ບໍ່ ທັກເຂົ້າມາໄດ້ ຂ້ອຍເປັນຄົນແບບບໍ່ຂີ້ອົງເດີ ທັກເຂົ້າມາຫາເນາະ ຂ້ອຍກໍໄດ້. ຫຼືວ່າຫຼັງກຸດຈີນ ຫຼືວ່າຕອນກຸດຈີນນີ້ ຫຼືວ່າ 14 ກຸມພານີ້ ກໍເຂົ້າມາຫາທາງເອື້ອຍເພິ່ນກໍໄດ້ເດີ ທາງສາວນົກວ່າງຢູ່ ຍິນດີພາມາຫາໄດ້ເນາະ. ແມ່ນ. ຫຼືວ່າວ່າງໆ ເທດສະການປີໃໝ່ບໍ່ ຫຼືວ່າສົງການ ຖ້າວ່າເພິ່ນວ່າງກໍທາງສາວນົກພາມາກໍໄດ້. ເອື້ອຍເພິ່ນໄມ່ໄດ້ໄປທາງເດີ ເພາະວ່າເພິ່ນເອົາຫຼານຢູ່ເຮືອນ. ແຕ່ກ່ອນເອື້ອຍເພິ່ນກໍເຄີຍລົງໄທຢູ່ເນາະ. ແມ່ນ ຂ້ອຍລົງ ເຄີຍເຮັດງານຢູ່ໄທ ພໍ່ແມ່ພີ່ນ້ອງເອີຍ. ແມ່ນ. ຫຼາຍໆຄົນອາດຈະຈຳເອື້ອຍເພິ່ນໄດ້. ຂ້ອຍເຄີຍລົງເຮັດງານຢູ່ກຸງເທບ ຢູ່ແຖວອັນ ລົງແລ້ວ ໄມ່ໄດ້ໄປຈັກປີເລີຍ? ຫາກໍບໍ່ໄດ້ໄປປີນີ້ແຫຼະ. ເອົາ ຫຼານເຈົ້າຢູ່ນຳເທື່ອຊະ ຕອນເຈົ້າໄປໄທ? ຕອນຂ້ອຍໄປໄທຫະ ຢູ່ນຳອັນພໍ່ເຖົ້າເຂົາ. ເພິ່ນເອົາຖ້າຕອນເຈົ້າຍັງໄມ່ທັນເລີກລາກັນ. ຜິດກັນແລ້ວ. ຜິດກັນແບບຕໍ່ເນື່ອງກັນມານະ ແບບຂ້ອຍກໍແບບລູກຜົວກໍແບບເຂົາ ບໍ່ເປັນແບບຫົວໜ້າຄອບຄົວນະ ເຮົາກໍຕ້ອງແບບດີ້ນລົນເອົາເອງເຮົາຫັ້ນນະ. ແລ້ວກໍແບບວ່າສົງສານຫຼານນ້ອຍແດ່ ກໍເລີຍລົງມາລາວນີ້ບໍ? ແມ່ນ ລູກສາວໂທໃຫ້ກັບຂຶ້ນມາຢູ່ນຳຫຼານ ຂຶ້ນມາຢູ່ນຳລູກເພິ່ນ. ໂດຍ ຂ້ອຍກໍເລີຍ ຂ້ອຍກໍລາງານອອກເດ້ ເຖົ້າແກ່ກໍຖາມຂ້ອຍວ່າ ເຈ້ຖາມວ່າ ລູກເຈ້ເນາະ ມາຖາມວ່າ ພີ່ວີ ພີ່ວີຕ້ອງຄິດໃຫ້ດີໆນະ ຖ້າພີ່ວີຈະກັບລາວນະ ຕ້ອງນອນຄິດຕັ້ງ 3 ວັນນະ. ເຂົາບໍ່ຢາກໃຫ້ເອື້ອຍອອກຫັ້ນນະ ແບບເຮົານິໄສດີ ແບບເຮົາຂະຫຍັນ ແບບເຮັດງານນະ ຂ້ອຍເຮັດງານໃນຮ້ານເຂົານະ ແບບຄືໃນເຮືອນເຈົ້າຂອງນີ້ແຫຼະ. ໂດຍ ແມ່ນ ເຂົາແພງ ແບບຂ້ອຍບໍ່ໄດ້ລັງກຽດງານຫັ້ນນະ. ໂດຍ ງານເຂົາໃຊ້ເຮັດຫຍັງຂ້ອຍກໍເຮັດເບິດ. ໂດຍ ຢູ່ໃນຮ້ານນັ້ນ ຮ້ານຂາຍເຂົ້າແກງ. ຂາຍເຂົ້າແກງ. ແມ່ນ. ແຕ່ຮູ້ຈັກຈັງຫວັດຢູ່ບໍ່? ອີສັງແຫຼະ ມັນຈະອອກຢູ່. ທາງເອື້ອຍເພິ່ນອາລົມດີເດີ ພໍ່ແມ່ພີ່ນ້ອງເດີ. ແມ່ນ ທາງເອື້ອຍເພິ່ນອາລົມດີ. ແມ່ນ ຂ້ອຍເປັນຄົນອາລົມດີແບບ ລ່າເລີງເນາະ. ແມ່ນ. ທາງຫຼານກໍອາລົມດີຄືກັນ ທາງສະໜຸກມາເຫັນມື້ນະ ມື້ກ່ອນໆນະ. ແມ່ນ. ມີຢ້ານຄົນເນາະ? ບໍ່ ເພິ່ນເຂົ້າກັບຄົນງ່າຍ ແບບຄືແມ່ເຖົ້າເພິ່ນນີ້ແຫຼະ. ທາງສະໜຸກລືມຖາມທາງເອື້ອຍເພິ່ນ ເອື້ອຍອອກມາເປີດໃຈ ຫຼືວ່າອອກມາຖ່າຍຄລິບນີ້ນັ້ນ ທາງລູກເອື້ອຍກໍພ້ອມບໍ່? ທາງເອື້ອຍບໍ? ເຂົາກໍບໍ່ໄດ້ຮູ້ ບໍ່ໄດ້ທັນໄດ້ບອກເຂົາ. ເພິ່ນກໍຄືຊິແບບວ່າຄວາມສຸກຂອງແມ່ເນາະ. ແມ່ນ. ໂດຍ ຂ້ອຍເຮັດຄອນເທັນກັບນ້ອງນະ ເພິ່ນກໍເຂົ້າມາຄອມເມັນຢູ່ ເພິ່ນກໍຫົວຂວັນແມ່. ທາງເຈົ້າກໍເຄີຍແບບອອກຄລິບຢູ່? ໂອ້ ຖ່າຍຄລິບເຮັດຄອນເທັນທາງເຟສບຸກ. ແມ່ນ ແມ່ນ ຄົນກໍເຂົ້າມາເບິ່ງນີ້ຫຼາຍໃດ໋ ເປັນພັນພຸ້ນໃດ໋. ເຂົາບອກວ່າຂ້ອຍນະ ຄືຕະຫຼົກເປັນ. ໂດຍ ຕະຫຼົກເປັນ. ແມ່ນ ແລ້ວຂ້ອຍຊິເຮັດໃຫ້ຄົນແບບເຂົາມັກຫົວມັກຂຳຫັ້ນນະ ແບບເຂົາໃຫ້ກິນອັນນັ້ນນີ້ຂ້ອຍກໍກິນ. ແບບ ເອົາ ໄປກິນອັນນັ້ນໄປ ວ່າໄປຊື້ອັນນັ້ນໄປ. ອີ່ມບໍ່ບາດນີ້? ເຜີແລ້ວຄລິບນະອີ່ມ. ອີ່ມໄດ໋. ໂດຍ ໂດຍ ໂດຍ. ນ້ອງກໍມາຕັ້ງຊື່ໃຫ້ອີກວ່າ ສາວຕູດ ສາວຫຍັງໄປແລ້ວ ໃສ່ເບິດທຸກຢ່າງ ຂ້ອຍກໍບໍ່ໄດ້ຮ້າຍເຂົາ ໃສ່ກໍໃສ່. ສາວຕູດກໍຕູດຕິ. ສາວຕູດກໍຕູດ ເຂົາວ່າ ຕູດກໍຕູດ ເຂົາວ່າ. ມີແຕ່ວ່າທາງເຮົາກໍມາຮອດນີ້ແລ້ວ ກໍເຍີະທາງເອື້ອຍພັກຜ່ອນເນາະ. ໂດຍ. ມາທົ່ງເວລາເອື້ອຍເພິ່ນກໍເກືອບຊົ່ວໂມງໜຶ່ງແລ້ວ. ໂດຍ. ເຍີະທາງເອື້ອຍໄປຫາກິນເຂົ້າກິນນ້ຳ ແລ້ວພັກຜ່ອນຢ່ອນກາຍບາດນີ້. ໂດຍ. ຫຼືວ່າມີທາງ FC ຝາກອັນທາງສະໜົງມາຫາ ກໍຈະມາຫາອີກເທື່ອໜຶ່ງເອື້ອຍ. ໂດຍ. ໂດຍ. ມີແຕ່ວ່າທ້າຍນີ້ກໍຂໍໃຫ້ຄົນຮັກຈິງ ຫຼືວ່າແບບໝັ້ນໃຈແລ້ວຈັ່ງເຂົ້າມາຫາເອື້ອຍເດີ. ແມ່ນ. ຂໍໃຫ້ເອື້ອຍເຈີຄົນດີໆ. ໂດຍ. ອາຍຸ 70 ປາຍປີກໍຄ່ອຍຄຸຍກັນເນາະ. ໂດຍ ໂດຍ. ໂດຍ ສະບາຍດີເດີເອື້ອຍເດີ. ສະບາຍດີ.